ແດດແລ້ວບັດນີ້. ຕໍ່ໄປເຮົານະ ທັງຈ້າມຫົວປາ ທັງອັນປີ້ງໜູປີ້ງກະແຕທຸກຄົນ. ມີບໍ່? ທັກທາຍສະບາຍດີ ສະບາຍດີ ແລະ ສະຫວັດດີເພື່ອນໆ FC ທີ່ຕິດຕາມ ແລະ ຮັບຊົມຊ່ອງພອນວັນນາຄືເກົ່າເດີທຸກຄົນເດີ. ມື້ນີ້ກໍເປັນຊ່ວງເຊົ້າໆ ເປັນເຊົ້າມື້ທີສອງຂອງການຢູ່ປ່າ ຂ້ອຍກັບທີມງານເນາະທຸກຄົນ. ນີ້ ຕື່ນເຊົ້າໆມາກະຊຸມຂ້ອຍກັບທີມງານກໍພະດຽວອັນໜຶ້ງເຂົ້າເນາະ ທີມງານຍິງເຮົານະ. ອັນສ່ວນທີມງານຊາຍເພິ່ນນະ ເພິ່ນໄປອັນຫາລັດເຊົ້າເນາະທຸກຄົນ ແລ້ວກໍໄປຢາມກັບແດ່. ເຂົາວ່າພວກເພິ່ນກໍໄປຢາມກັບ ເພາະວ່າເພິ່ນຊື້ກັບໄວ້ຕັ້ງແຕ່ມື້ວານນີ້ເດ້. ແລ້ວກໍໄປເບິ່ງນຳດຽວເນາະທຸກຄົນ ວ່າອັນເພິ່ນຊິໄດ້ພີເລີແດ່ມານະເນາະ. ນີ້ນະທຸກຄົນ ຕອນນີ້ແມ່ໂກ້ເພິ່ນ ສົງໄສເພິ່ນຊິກິນສົ້ມແຫຼະ ນີ້ແມ່ນບໍ່ແມ່ໂກ້ນີ້ນະ? ສົ້ມຂາມ ຍາມເຊົ້າໆມັນຈັ່ງແຊບ. ນີ້ແມ່ນໄດ້ອັນຊ່ວງອັນທ່ຽງໆ ແລ້ວກໍພັກທ່ຽງ ແລ້ວກໍກິນສົ້ມ ອັນນີ້ຊ່ວງເຊົ້າໆໂລດ ເປັນບັນຍາກາດການກິນສົ້ມ. ນີ້ນະທຸກຄົນ ອັນນີ້ກໍຈະເປັນອັນບ່ອນຢູ່ບ່ອນນອນຂອງຫົວໜ້າປາຊິວເພິ່ນເນາະ. ໝອນຜ້າເພິ່ນກໍເກັບອັນເຮົາຖົງຮຽບຮ້ອຍແລ້ວເນາະ ເພາະວ່າມື້ນີ້ເຮົາກິນເຂົ້າເຊົ້າ ເຮົາຊິຍ້າຍບ່ອນໄປຢູ່ອີກບ່ອນໜຶ່ງເນາະທຸກຄົນ. ເພິ່ນນອນຄືນນີ້ກໍເພິ່ນນອນຂ້າງເຕົາໄຟເດ້ທຸກຄົນເອີຍ ເພາະວ່າຊ່ວງອັນຍາມກາງຄືນອາກາດມັນໜາວເນາະທຸກຄົນເນາະ. ເຕັນບ່ອນນີ້ກໍຈະເປັນບ່ອນນອນສາວນຸ້ຍເພິ່ນກັບສາວສອນເພິ່ນເນາະ. ນີ້ເພິ່ນນອນຢູ່ນີ້. ຖັດໄປທາງພຸ້ນກໍເປັນເຕັນເຂົາບ່າວລະມອນກັບຄອບຄົວໄປເນາະ. ອັນນີ້ກໍເປັນຂອງຂ້ອຍ ຂ້ອຍຈະມີເຕັນເນາະ ກາງມຸ້ງ. ນີ້ນະທຸກຄົນ ຕອນນີ້ສາວນຸ້ຍເພິ່ນກຳລັງສາຍເຂົ້າເນາະ. ຕົ້ນໜຶ່ງກໍເປັນກັບເຮົາຕິບແດ່ລະດອກ ເປັນຮ້ອນນີ້ ເອັດໄວ້ ຈາກໜາວກັບກາຍເປັນຮ້ອນແລ້ວໄດ້ເຖົ້າເຂົ້ານີ້ເດ້. ໂອ້ ນີ້ກະກິນສົ້ມຍັງມີຢາຈ້ະປານນີ້ ກິນສົ້ມຮອບເຊົ້າໆນີ້ແຊບແຮງ. ມາເດີທຸກຄົນ ສົ້ມເດີ ແຊບໆ. ນີ້ນະທຸກຄົນ ຊ່ວງເຊົ້າໆເຮົາຕື່ນມາແລ້ວເນາະ ເຮົາຈະໄດ້ຍິນສຽງນົກຮ້ອງນະທຸກຄົນ. ເຮົາຢູ່ປ່າຢູ່ດົງເດ້. ນີ້ນະທຸກຄົນ ນີ້ ບໍ່ແມ່ນເພິ່ນໄປຊື້ໂລງມື້ວານນີ້ນະທຸກຄົນເນາະ. ເພິ່ນໄດ້ຕົວໃຫຍ່ເດ້ນະ ອັນໂລງເພິ່ນກໍອັນນີ້ລະ ໂຫ ມັນນັ້ນຈະຄັດອຸດໆກັບອັນໂລງນີ້ນະທຸກຄົນເອີຍ. ນີ້ ຕົວບັກໃຫຍ່ ໜູບໍ່ແມ່ນ ໂອ້ ໄດ້ໜູຫວາຍເບິ່ງແນ່ທຸກຄົນ ຫາງມັນກະເປັນດີໃຈແຮງນັ້ນ. ນີ້ນະທຸກຄົນ ຕອນນີ້ຫົວໜ້າປາຊິວຂອງເຮົາກໍເນາະ ເພິ່ນອັນໄປລັດເຊົ້າມື້ເຊົ້ານີ້ນະ ເພິ່ນມາແລ້ວເນາະ ໄດ້ໄປເລີຍເນາະ ມີໄດ້ໄປເລີຍຊ້ຳ. ໄປເບິ່ງກົກໝາກໄຮກະເຫັນແຕ່ກົກມັນ ໝາກບໍ່ມີ. ນີ້ແຫຼະ ໄປທາງບົກມັນມີມານ ບາດນີ້ເພິ່ນໄປທາງນ້ຳບາດນີ້ເນາະ. ໄປຢາມມອງນີ້ໜ້າຈະໄດ້ຢູ່ແລ້ວເພິ່ນນະ. ລອງເບິ່ງນີ້ແຫຼະ ໜາວປານນີ້ ເຮັດລົງບໍ່ໄດ້ເທົ່ານັ້ນແຫຼະ. ກັບບໍ່ພົງມັນກໍຈັກເປັນເຮັດບໍ່ດອກນະ ເບິ່ງຜິງໄຟ ເຮັດພຸ້ນນັ້ນນະພົງ ຄັນໂລງ ເຮັດຄັນໂລງອີກແລ້ວເນາະ ໂລງເຮົາຫຼາຍເດ້ຊະ ວານນີ້ໄປເຮັດສອງສາມອັນໜຶ່ງ. ນີ້ນະທຸກຄົນ ອັນນີ້ນະຄືອັນໜູ ອັນເຂົາບໍ່ພົງເພິ່ນກໍບໍ່ແມ່ນເພິ່ນຢາມມື້ເຊົ້ານີ້ເນາະ ມື້ວານນີ້ເພິ່ນຊື້ກັບໄວ້ເນາະ ຕອນອັນຊ່ວງມານະ ແລ້ວກໍຊ່ວງເຊົ້າໆເພິ່ນກໍໄປຢາມເນາະ ມາກໍໄດ້ອັນສາມໂຕນະທຸກຄົນ. ອັນໂຕທີສີ່ນີ້ນະ ນີ້ໂຕນີ້ນະເນາະ ຈະເປັນໜູ ບໍ່ແມ່ນເພິ່ນ ມັນຖືກກະໂຫຼກເພິ່ນວ່າເພິ່ນໄປຊື້ວານນີ້ ຕົ້ມດຽວພໍດີເປັນສີ່ໂຕເນາະທຸກຄົນ. ເຮົາກະອັນທັນໄດ້ເຮັດແດ່ຕອນນີ້ນະ ດຽວຖ້າອັນຫົວໜ້າເພິ່ນໄປຢາມມອງເບິ່ງກ່ອນເນາະ ວ່າໄດ້ປາມາຫຼາຍສ່ຳເລີ ດຽວເຮົາຈະຄ່ອຍເຮັດທີດຽວເລີຍເນາະ. ນີ້ນະທຸກຄົນ ຕອນນີ້ຂ້ອຍກະອັນໄປເບິ່ງອັນຫົວໜ້າເພິ່ນກັບບ່າວປັນເພິ່ນໄປຢາມມອງເນາະ. ມື້ວານນີ້ນະເພິ່ນໄລ່ອັນເອົາມາກິນແລງສອງເທື່ອເນາະ ເພິ່ນໄລ່ແລ້ວ ແລ້ວເພິ່ນກໍຈະຊື້ແຊໄວ້ ມື້ເຊົ້ານະເພິ່ນວ່າເພິ່ນຈະມາຢາມ. ນີ້ກໍໄປເບິ່ງນຳດຽວເນາະທຸກຄົນ ວ່າມັນຊິໄດ້ຫຼາຍຫຼືໄດ້ໜ້ອຍ ກໍໄປຕິດຕາມເບິ່ງນຳດຽວເນາະທຸກຄົນເນາະ. ນີ້ນະທຸກຄົນ ຕອນນີ້ຂ້ອຍກໍມາຮອດຫົວໜ້າເພິ່ນ ເພິ່ນຢາມມອງເນາະນະ ນີ້ບ່ອນເພິ່ນຢາມ. ໂອ້ ນີ້ ປາຕິໂຕ ທຸກຄົນ ນີ້ ຕິໂຕ ເຕັມໆຢູ່ເລີຍ ຕິໂຕ ຂ້ອຍຊື້ມອງກໍໄດ້ຍິນເພິ່ນເວົ້າຂາດແດ່ບໍ່ ຫົວໜ້າເພິ່ນເວົ້າອັນຂາດ ແລ້ວກໍບ່າວພົງເພິ່ນຊົນຖິ້ມແຕ່ຫາກ່ອນນີ້ແລ້ວ ມາຊື້ອັນນີ້ກໍຍັງໃຊ້ໄດ້ຢູ່ເນາະ ວ່າມັນຂາດມັນກໍຖືກຢູ່ເດ້ທຸກຄົນເອີຍ ນີ້. ຕົວໂຈະໆທັງໝົດ. ອັນນີ້ເພິ່ນກໍຊິໄປຢາມອີກດັງໜຶ່ງເນາະທຸກຄົນ ເພິ່ນຍ່າງມາທາງພຸ້ນລະ ອັນນັ້ນນະ ທາງນັ້ນເນາະ ໝ່ອງນະ. ອັນນີ້ນະ ມັນແມ່ນໝ່ອງປາຊິວເນາະ ເພິ່ນວ່ານະ ໝ່ອງໃຫຍ່ໝ່ອງເລິກ ອັນທີ່ເພິ່ນຊື່ອີກດັງທີສອງນະ. ຢ່າງທຳອິດນີ້ນະ ມັນຈະເປັນໝ່ອງນ້ອຍ ໝ່ອງປາຊິວເນາະ ຖ້າເບິ່ງວ່າມັນລະຊິຖືກຫຼາຍສ່ຳເດີເນາະ. ມາລຸ້ນນຳດຽວເນາະທຸກຄົນ. ນີ້ຕອນນີ້ເພິ່ນກຳລັງລົງໄປຢາມ. ນີ້ນະທຸກຄົນ ຕອນນີ້ຫົວໜ້າເພິ່ນກໍໄປຢາມໝ່ອງນີ້ນະ ໝ່ອງເລິກເນາະ ມີແມ່ນໝ່ອງປາຊິວອັນນີ້ ໄດ້ສີ່ໂຕ ແນ່ ເພິ່ນກໍໄດ້ສີ່ໂຕໄດ້ທຸກຄົນເອີຍ ເຊີລະປາກະນະ ສ່ຳນີ້ລະເນາະ ນະ ເອົາຢູ່ພຸ້ນອີກນະ ທາງພຸ້ນ. ບໍ່ປັນບັນນາເພິ່ນໄດ້ຈັກໂຕບັດນີ້? ໂຕດຽວ ໄດ້ໂຕໜຶ່ງກະລໍ. ປາຕອງບັກຫຼາຍ ໆ ປາຕອງຫຼາຍກະໝູ່ ນີ້ນະທຸກຄົນ. ຕອນນີ້ກໍນ້ອງນະ ຫາໝໍ້ເຮົາກັບກະປານີ້ ເຮົາເອົາເມືອປິດຢູ່ແຕ່ບ່ອນພັກບ່ອນເຊົາພຸ້ນລະເນາະ. ນີ້ ບັດນີ້ເຮົາກໍຊິເມືອເຮັດຢູ່ເຮັດກິນແລ້ວບັດນີ້. ຊ່ວງນີ້ກໍອັນມັນສາຍໆເຕີບແລ້ວ ມັນຢູ່ຮອດ 8 ໂມງແລ້ວເນາະ. ນີ້ນະທຸກຄົນ ຕອນນີ້ຂ້ອຍກໍຍ່າງມາຮອດບ່ອນແລ້ວເນາະ. ນີ້ ແຕ່ລະຄົນກໍເນາະ ນີ້ທີມງານຍິງເຮົາກໍຕອນຕໍ່ໄປນີ້ກໍຊິເຮັດອັນຫຼົກຂົນໜູເນາະ ໂຄໜູເດ້ນີ້ເດ້ ທາງພາກນີ້ນະ. ນີ້ ຕໍ່ໄປພາກນີ້ກໍມາອີກ ນີ້ກໍຈີ່ໜູຈີ່ກະແຕຄືດຽວເນາະ ອັນນີ້ກໍ ງານຊາຍເຮົາກໍປິດປາ ເອົາປາອອດຕະໝອງນະນີ້ນະ ນະ ຢູ່ກະຊາມບໍ່ໄດ້ຫຼາຍເຕີບແລ້ວເນາະ. ນີ້ນະທຸກຄົນ ບ່າວລະມອນເພິ່ນໄປຮັດເສົາມື້ເຊົ້ານີ້ເນາະ ກໍເພິ່ນໄປຢາມກັບແດ່ບ່ອນນັ້ນເດີເນາະ ແມ່ນລະເນາະ ເພິ່ນເອົາ ໄປຢາມກັບ ເອົາກັບມາຊື້ນະ ເພິ່ນກໍໄດ້ກະແຕໂຕໜຶ່ງເດີທຸກຄົນ. ນີ້ ເພິ່ນກໍໝານຢູ່ໃດ ແຕ່ກະໂຕກໍໃຫຍ່ເຕີບເນາະ. ອາຫານເຊົ້າເຮົາມື້ນີ້ກໍມີກະແຕ ແລ້ວກໍໜູ ແລ້ວກໍປາເນາະທຸກຄົນ ແລ້ວກໍໄປເບິ່ງນຳດຽວເນາະວ່າເຮົາຊິເຮັດກິນແນວເລີເນາະ. ໄປນຳເຊົ້ານີ້ກໍ ເນາະ ຈີ່ກະແຕ ຈີ່ກະແຕກ່ອນ ກະແຕຫາງຂາດ ດຶງໄປດຶງມາຫາງຂາດ. ແບັດໝົດໄວຢູ່ນີ້ລະ ໂອ້ ຖ່າຍຢູ່ໄດ້ຄລິບໜຶ່ງຊ້ຳ. ໂອ້ ຕົກນະ ຄັນມັນດີແລ້ວເນາະ. ເຢັນເນາະ ນີ້ນະທຸກຄົນ ມັນຮ້ອນ ນີ້ນະ ກະແຕທີ່ຂ້ອຍຈີ່ນັ້ນແຫຼະ ແລ້ວມັນກໍມີແຕ່ໄປຈະ ຈະ ແລ້ວກໍຊິປີ້ງສຳລາໄວ້ເນາະ ເປັນແກງຊື່ອັນສານ ຫຼືວ່າຍອດແຄນເນາະ. ດຽວເຮົາໄປຫາມາແກງຊື່ເນາະ ເຮົາຈະໄປໄດ້ເຮັດກິນຊ່ວງເຊົ້າໆ ແນວເຮັດເອົາປາເອົາເນາະ ໜູບໍ ເພິ່ນເວົ້ານະ. ນີ້ເອົາໄວ້ກິນຕອນທ່ຽງ ນີ້ຈີ່ແລ້ວກະໃຫຍ່ເຕີບ. ເປັນປົວມາດີ. ສະໜຸຍເພິ່ນກຳລັງໃສ່ໜູເນາະທຸກຄົນ. ຂ້ອຍວ່າອັນຂ້ອຍຊິໄປໃສ່ອັນກະແຕ ບັດດຽວຂ້ອຍມາເຮີສະໜຸຍນີ້ໃສ່ ຂ້ອຍຊິໄປຊອກ ນີ້ຄືກັນ ອັນນີ້ກໍຍັງກອງກາງ ໃສ່ໜູມາໜ້ອຍນະ ໃສ່ໜູ ໃສ່ປີ້ງ. ໃສ່ຕ່າງຫາກເນາະ ທອດກະແຊບແທ້ໆ ປານີ້ນະ ກ່ອນແມ່ໝໍ້ນ້ຳມັນມາທອດກິນ ກອບໆ. ນີ້ນະທຸກຄົນ ອັນນີ້ກໍເປັນປາທີ່ອັນຂ້ອຍກັບສາວສອນເພິ່ນອັນຊອກເກັດເນາະ ຊອກເກັດ ແລ້ວກະພະດຽວໃສ່ ແລ້ວກະຕັດໂຫແລ້ວ ແລ້ວກະບັດນີ້ກະຂັ້ນຕອນຕໍ່ໄປ ບ່າວມອນເພິ່ນຊິມາຫັ່ນເນາະ ຊອຍມັນເປັນຊິ້ນເປັນຊິ້ນ ຫັ່ນເອົາປັນກ້ອຍ. ຍັງມີຂັ້ນຕອນຕໍ່ໄປອີກຢູ່ ນີ້ແມ່ນນີ້ແລ້ວເທົ່ານີ້ກະ ຄົນລະພະແນກ ກວ່າຈະໄດ້ກິນນີ້ສາມຄົນເຮັດເນາະ ສາມພະແນກ ສາມສີ່ພະແນກ. ເອົາມືເຮົາດຸຍ ຫຼານມາເລີຍ. ບ່າວປັນບັນນາ ນີ້ໜ້າຈະເປັນອັນຂັ້ນຕອນສຸດທ້າຍແລ້ວເນາະ. ດຽວເພິ່ນຊິໄປຄັນມາຊົມບໍ່? ເພິ່ນເປັນເຊຟແດ່ ເພິ່ນເປັນເຊຟມື້ນີ້ນະ. ເຮົາຢາກກິນສີມືເພິ່ນ. ກາງເຈີມັນຮອດພີ້ແມ. ອັນນີ້ກໍຈະເຕັມຖ້ວຍແລ້ວເນາະ ປານີ້ກໍໄດ້ຫຼາຍເຕີບເລີຍທຸກຄົນເອີຍ. ນີ້ ແມ່ໂກ້ເພິ່ນເຮັດໄປເລີຍເດ້ອັນນີ້. ຈ້ຳຫົວປາ. ເອີ ຫົວປາເຮົາກໍມີປະໂຫຍດອີກເນາະ. ຈ້ຳຫົວປາໄປປີ້ງແຊບເດ້. ປີ້ງຫົວປາ ມັນໆ ເພິ່ນກໍຊິຈ້ຳຫົວປາເນາະ. ຕໍ່ໄປເຮົາກໍວ່າຊິມາເບິ່ງທາງຕໍ່ໄປພີ່ນ້ອງ. ສາວສອນກັບສາວນຸ້ຍເພິ່ນໜ້າຈະປັ້ນທຶນແຫຼະເນາະ. ໂອ້ຍ ປາຍລະ 10 ໂມງ. ອັນກິນເຮົາກໍວ່າຈະແລ້ວເນາະ ເຮົາຕ້ອງປັ້ນທຶນກ່ອນ ດຽວໂລກກະເພາະຊິຖາມຫາ. ພໍ່ພົງບໍ່ເຮັດເພີ ອັນນັ້ນໝາກເຫັດກັບປາແດກບໍ່ພົງ? ເອີ ກະປິ ກິນແນວເລີກໍແຊບໝົດເນາະ. ມາດົງມາປ່າ. ເອີ ນະ ຫາຫາງເນາະ. ນີ້ນະທຸກຄົນ ອັນນີ້ກໍຄືໜູທີ່ສາວນຸ້ຍເພິ່ນໂຄຕອນນັ້ນນະເນາະ ເພິ່ນຈະຂີ້ມັນອອກແລ້ວກໍແລ້ວຮຽບຮ້ອຍ. ມື້ນີ້ນະເພິ່ນມາໝັກໄວ້ໄດ້ທຸກຄົນເອີຍ. ອັນເພິ່ນເຊີແນວໝັກນີ້ກໍຈະມີອັນຫົວສີໄຄແດ່ເນາະ ແລ້ວກໍຫົວສີໄຄ ແລ້ວກໍເກືອແປ້ງນົວ ຄືຜົງຊູລົດນັ້ນລະທຸກຄົນ ແລ້ວກໍກະທຽມເນາະ ເປັນສີກະຫຼົ່ນເຮົາເດ ແລ້ວກໍເພິ່ນໝັກໄວ້ໃຫ້ມັນເອົາເນື້ອເຮົາໜັງກ່ອນ ແລ້ວເພິ່ນວ່າຄ່ອຍເອົາໄປປີ້ງເນາະ. ເຮັດແບບນີ້ນະ ມັນ ເວລາເຮົາກິນມັນກໍມີລົດຊາດຫອມໆເນາະ ເພາະວ່າເຮົາໃສ່ຫົວສີໄຄນຳເດ້. ໜ້າຈະແຊບນະ ທຸກຄົນ ມັນກໍຫອມໆ ມາແລ້ວຄັນໄດ້ປີ້ງກະ ສາວນຸ້ຍປີ້ງໜູໄດ້ ເພິ່ນເຮັດນະ ເພິ່ນວ່າໝັກໄວ້ເຫິງແລ້ວ ມັນເອົາເນື້ອເອົາໜັງ ມື້ນີ້ກໍເພິ່ນຊິເອົາເຊີມາປີ້ງໜີບໄປຂ້າງເຕົາໄຟພຸ້ນລະທຸກຄົນເອີຍ. ໃສ່ບົງນະເຮີ້ຍ. ແລ້ວກໍໄດ້ປີ້ງໜຶ່ງເນາະ ປີ້ງທີສອງ ໄດ້ຈັກປີ້ງຫັ້ນນຸ້ຍ? ສາມ. ເອີ ໄດ້ສາມປີ້ງພຸ້ນໄດ໋. ນີ້ກໍໄດ້ປີ້ງທີສອງເນາະ. ເອີ ບົງເຂົ້າໄປໃສ່ ນີ້ນະທຸກຄົນນະ ຕອນນີ້ຮັງມົດແດງກໍເພິ່ນຂຶ້ນເອົາກັບກົກໄມ້ນີ້ລະທຸກຄົນ ສູງເຕີບເນາະ ຂຶ້ນໄປພຸ້ນລະ. ເພິ່ນຫານລົງມາເປັນງາເດີທຸກຄົນເອີຍ. ນີ້ລົງມາມັນກໍມີແຕ່ແຕະອີເນາະ ຮັງມັນກໍຍັງຄືເກົ່າເນາະ. ນະ ແມ່ມັນໄຕ່ໄປໄຕ່ມາຢູ່. ໂອ້ ນ້ຳເຕັມເປັນໄຂ່ເລີຍ. ໄຂ່ໂຄບໍ່? ເປັນຄຳ ໄຂ່ເດ້. ທັນໄດ້ໄຂ່ໂຄລະມັງ ໄຂ່ໃນນາງ ໄຂ່ກໍເປັນຢູ່. ຄຸ ຄຸ ມືຕຸ້ຍແລ້ວນະ. ເຈີໝົດຮັງນະແມ່ນຊົມ. ນີ້ ເດັດຫຼາຍຂະໜາດ. ນີ້ນະທຸກຄົນ ຕອນນີ້ເພິ່ນກະອັນຊິລຸນນ້ຳກະທິເນາະ. ນີ້ມັນກຳລັງພົດຂຶ້ນມາເນາະ ໄປເຊີອັນກ້ອຍປານະທຸກຄົນ. ນີ້ນະທຸກຄົນ ອັນນີ້ກໍປາທີ່ອັນຈຸມເພິ່ນອັນໄປຂັນແມ່ມົດແດງຄືນີ້ນະເນາະ. ນີ້ຂັນແລ້ວຮຽບຮ້ອຍ. ນີ້ເຮົາເນີເຮົາໜັງສະໝັດຕອນຢູ່ທຸກຄົນເອີຍນະ. ຜັກກະ ຜັກບົວຫົວຫອມເຮົາກໍຕຽມໄວ້ຮຽບຮ້ອຍແລ້ວເນາະ. ລໍຖ້າແຕ່ເພິ່ນມາປຸງບັດນີ້ນະ. ນີ້ທຸກຄົນ ມາເຕົາໄຟນີ້ແຫ້ງກະເຕັກ ໝານຂະໜາດ ເຕົາໄຟເຮົານະ ທັງຈ້າມຫົວປາ ທັງອັນປີ້ງໜູປີ້ງກະແຕທຸກຄົນ ເຕັມໆຢູ່ໂລດເນາະ. ມີຢູ່. ສາວນຸ້ຍເພິ່ນກໍກຳລັງໂຄຢູ່ໄດ໋. ໂອ້ ເຫັນລະກັບອັນນີ້ ຢູ່ກິນກໍ ອາຫານເຊົ້າເຮົາມື້ນີ້ເນາະ ເປັນຕາແຊບຂະໜາດ. ແດງກິນເອົາແລ້ວ. ເຄື່ອງຫອມເຮົາ. ຈາກເພິ່ນເອົາປາເຊີແລ້ວ ແລ້ວກໍເນາະ ເພິ່ນຊິເອົາຜັກເທລົງເຊີໄດ້ປານນີ້ ແລ້ວກໍເອົາເຂົ້າໂຄມາເຊີນຳ. ເປັນຕາແຊບຂະໜາດທຸກຄົນເອີຍ. ມາເໝິດ ເອົາປານບ້ານນາເພິ່ນຊິຊິມກ່ອນບາດນີ້ນະ ປາກະ ມື້ນີ້ ເປັນເດີ ເນາະ ແຊບອີ່ຫຼີ. ນີ້ນະທຸກຄົນ ຕອນນີ້ແມ່ໂກ້ເພິ່ນກໍຕັກເຊີຖ້ວຍແລ້ວຮຽບຮ້ອຍແລ້ວບາດນີ້ເນາະ. ຊິເອົາໄປກິນແລ້ວບາດນີ້ໄດ໋. ຖ້າປີ້ງໜູເຮົາກ່ອນເນາະ ປີ້ງໜູບໍ່ທັນໄດ້ສຸກ. ຈະໂກບເພິ່ນວ່າ ນະ ເອີ ດອກຈະໂກບ. ທຸກຄົນ ອັນນີ້ນະ ຜັກກິນກັບກ້ອຍປາເນາະ ມັນໄມ່ມີຜັກກິນກັບ ເຂົາເພິ່ນເອົາໄປເອົາເບີດອກຈະໂກບມາຫຼົ່ນໄຜ່ເນາະ ແລ້ວກໍມາກິນກັບ ຜັກກິນກັບເຮົາໄມ່ມີໄປເລີຍ. ນີ້ນະທຸກຄົນ ຕອນນີ້ກໍເນາະ ອັນກ້ອຍປາຊິຕັກເຊີຖ້ວຍນີ້ເປັນກ້ອຍປາດິບເນາະ ອັນຢູ່ໝໍ້ນີ້ຄືກ້ອຍປາສຸກ ເພາະວ່າທີມງານຍິງເຮົາມີຜູ້ກິນດິບເດ້ເນາະ ຜູ້ກິນສຸກ. ຕອນນີ້ກະ ມັນກະສຸກແລ້ວເນາະ ດຽວຂ້ອຍກະຊິປົງໄປຕັກກ່ອນເນາະບາດນີ້. ນັ້ນທຸກຄົນ ອັນນີ້ນະຄືກ້ອຍປາທີ່ຂ້ອຍຫຼົ່ນມາເນາະ ຊິມເບິ່ງ. ມາທຸກຄົນ ກິນເຂົ້າເຊົ້ານຳເດມື້ນີ້. ອັນນີ້ອັນດິບບໍ່ນີ້? ຜູ້ທີມງານເຮົາກະ ແຊບ ແຊບ ຢຽບ ຢຽບ ແຊບ. ນີ້ນະທຸກຄົນ ຕອນນີ້ຂອງຢູ່ຂອງກິນເຮົາກໍພ້ອມເປັນທີ່ຮຽບຮ້ອຍແລ້ວເນາະທຸກຄົນ. ປີ້ງໜູກໍສຸກ ອັນກໍປາກໍກ້ອຍແລ້ວຮຽບຮ້ອຍແລ້ວເນາະ. ອັນນີ້ກະເຮົາກະຊິໄປກິນເຂົ້າກ່ອນ. ມາເດີເພື່ອນ FC ທຸກຄົນ ມາກິນເຂົ້ານຳເດີ ແຊບໆ ນະທຸກຄົນ. ຈໍ ມາເດີ ກິນເຂົ້ານຳເດີ ແຊບ. ກິນເກີບກ່ອນ. ໃຜຢ່າໄປປະໝ່ອງນັ້ນ ຢ່າເຫັນກັນ. ເປັນແນວໃດສາວນຸ້ຍ ແຊບບໍ່ຫ່ານີ້? ແຊບ. ສາວນຸ້ຍລ້າຫຼັງໝູ່ຫ່ານີ້ ປີ້ງໜູແຊບແຮງປານນັ້ນ. ປີ້ງໜູກໍຈົນແມ່ນຍັງເຫຼືອຕອນໜຶ່ງເນາະ. 11 ໂມງ ໄປຮອດພຸ້ນປະມານຈັກໂມງ? ຂອງຢູ່ຂອງກິນເຮົາກະ 3 ໂມງຮອດບໍ່? ເຊົ້າ ເຊົ້າແລ້ວແຫຼະ ບັດນີ້ກະ ນີ້ນະທຸກຄົນ ຕອນນີ້ນະເນາະ ຂ້ອຍກັບທີມງານກໍກິນເຂົ້າອີ່ມໝົດແລ້ວເນາະ ຊິອັນເກັບເຄື່ອງເກັບຂອງ ຍ້າຍອັນບ່ອນແລ້ວເນາະ ບັດນີ້ເນາະ. ອັນນີ້ກໍຂ້ອຍກໍຊິຂໍຈົບຄລິບພຽງເທົ່ານີ້ເນາະທຸກຄົນ. ຝາກກົດໄລ ກົດແຊ ກົດຕິດຕາມແດ່ເດີ ເພື່ອນໆ FC ທຸກຄົນ ເພື່ອເປັນກຳລັງໃຈໃຫ້ຂ້ອຍຄລິບຕໍ່ໆໄປ. ຂໍຂອບໃຈຫຼາຍໆເດີ.